ເດີ ອັນນີ້ໂອເວີວິວພາບລວມຢູ່ວ່າ ໃນເວລາເຮົາເຮັດບັນຊີແລ້ວປຶບເນາະ ເຮົາກໍເຮັດບົດສະຫຼຸບປຶບ ເຮົາຍື່ນໄປໃສແດ່ ນີ້ ຍື່ນໄປຂະແໜງບັນຊີ ກໍຈະໄດ້ໃບຕິດຕາມເນາະ ການຖືບັນຊີນີ້ເດ້. ຂະແໜງນີ້ກໍຈະອອກໃຫ້ ຄືຢູ່ນະຄອນຫຼວງເຮົາເນາະ ກັບເກົ້າຕົວເມືອງນີ້ ເພິ່ນຈະໃຫ້ຍື່ນໃນຂະແໜງ ໃນລະບົບ ACC Service ເນາະ. ຄັນຢູ່ກົມກັບຢູ່ແຂວງກໍຍັງເຮັດເປັນເຫຼັ້ມໄປຍື່ນເນາະ ຂະແໜງບັນຊີກ່ອນເນາະ ຫຼັງຈາກໃຫ້ຂະແໜງບັນຊີແລ້ວ ແລ້ວກໍເຮົາກໍຈະເອົາໄປຍື່ນໃຫ້ຂະແໜງສ່ວຍສາອາກອນເນາະ. ເມື່ອຂະແໜງສ່ວຍສາອາກອນກວດກາໄລ່ລຽງເບື້ອງຕົ້ນເນາະ ເບື້ອງຕົ້ນແລ້ວ ກໍຈະມີບົດລຽງເບື້ອງຕົ້ນ ໂດຍອີງໃສ່ເຮົາແຈ້ງມອບໃນ tax list ແຫຼະ. ຄັນເຮົາແຈ້ງຄົບຖ້ວນແລ້ວປຶບ ເພິ່ນກໍຈະອອກໃບຢັ້ງຢືນການມອບພັນທະນີ້ໃຫ້ເຮົາເດ້. ໃນຕອນນັ້ນ ຫຼາຍຄົນຄິດວ່າໃບນີ້ປຶບ ໂອ້ ສຳເລັດແລ້ວເດີ ໃນການ ອາດຈະບໍ່ແມ່ນນະ. ຕົວນີ້ມັນອອກຕາມເຮົາແຈ້ງມອບດ້ວຍຕົວເອງເນາະ ໃນລະບົບ. ຈາກນັ້ນ ເພິ່ນຈະລົງມາກວດກາໄລ່ລຽງອີກບາດໜຶ່ງ ເອີ້ນວ່າບົດບັນທຶກການໄລ່ລຽງປະຈຳປີເນາະ. ອັນນີ້ແມ່ນ ໂດຍບັນທຶກຕົວນີ້ໄດ້ຖືວ່າພາບລວມກໍຖືວ່າ 90% ເນາະ ສຳເລັດ. ແຕ່ເນາະ ອາດຈະມີການ ແບບວ່າເພິ່ນກໍມີຄະນະກວດກາ, ກົມກວດກາ ຫຼືວ່າກວດກາລັດຖະບານ ອື່ນໆ ແລ້ວແຕ່ເນາະ ເພິ່ນອາດຈະລົງມາກວດກາໄລ່ລຽງຄືນອີກບາດໜຶ່ງກໍໄດ້ ແລ້ວແຕ່ເນາະ. ແຕ່ໂດຍສະເພາະຂະແໜງທີ່ເຮົາຂຶ້ນກັບນີ້ ເພິ່ນຈະສິ້ນສຸດຕົວນີ້ ເຫຼືອໃຫ້ເປັນຂະແໜງກາຍຂຶ້ນໄປ ມີສິດມາກວດອີກບາດໜຶ່ງ ກໍແລ້ວແຕ່ເພິ່ນເນາະ ກໍລະນີເພິ່ນຈະມາກວດຕົວໃດ ກໍຂຶ້ນກັບກໍລະນີໄປ. ແຕ່ຫຼັກໆແລ້ວ ໂດຍສະເພາະຂະແໜງຄຸ້ມຄອງທີ່ເຮົາຂຶ້ນກັບເນາະ ສາຍຕົງຂອງເຮົານະ ຈະສິ້ນສຸດເທົ່ານີ້ ສິ້ນສຸດຢູ່ໃບນີ້. ຄັນບໍ່ມີໃບນີ້ນີ້ ເກັບໄວ້ 2-3 ປີໄດ້ ເພິ່ນກໍຕ້ອງມາກວດເນາະ. ຊັ້ນໃຫ້ເພິ່ນມາກວດເປັນປີຕໍ່ປີໄປເລີຍນະ. ຄັນບໍ່ມີຍອດຍົກໄປນະ ເຊັ່ນວ່າຫຍັງເກາະ ອາກອນຄ່າເພີ່ມຍົກມາຊີ້ນະ ຍົກໄປຕໍ່ຊີ້ ອາກອນກຳໄລຍົກຕໍ່ຊີ້. ຄັນມີພວກນີ້ຕ້ອງລະມັດລະວັງເນາະ ເພາະບາງທີເວລາເພິ່ນມາກວດກາລາຍລະອຽດ ເພິ່ນບໍ່ໃຫ້ຍົກເດ້. ຄັນເພິ່ນບໍ່ໃຫ້ຍົກ ສະແດງວ່າເຮົາຕ້ອງໄດ້ຖອກຄືນເດ້ເນາະ. ຄັນຖອກຄືນກໍຕ້ອງຖືກປັບໃໝເດ້ ເພາະວ່າເຮົາແຈ້ງຖອກບໍ່ຄົບເດ້. ສະນັ້ນລະ ຕອນນັ້ນເຮົາຕ້ອງລະມັດລະວັງເດີ້ ຄັນມີຍົກຕໍ່ ຄັນວ່າມີຕ້ອງ